ສະບາຍດີພໍ່ແມ່ພີ່ນ້ອງປ້ອງປາຍທຸກຜູ້ຄົນ. ມື້ນີ້ກໍຊິມາຣີວິວສາລາໂຮງທຳ ຢູ່ທີ່ວັດບ້ານຕາດຂະແດງເດີພີ່ນ້ອງ. ສະບາຍດີທັງຝັ່ງໄທ ທັງລາວ ຕ່າງປະເທດພີ່ນ້ອງ. ເລີ່ມເຂົ້າວຽກອີກແລ້ວພີ່ນ້ອງ ປີນີ້. ປີ 2026 ພີ່ນ້ອງ. ມື້ນີ້ວັນທີ 21 ເປັນວັນພຸດພີ່ນ້ອງ. ເວລາກໍປະມານ 4 ໂມງກວ່າ 5 ໂມງຍັງພີ່ນ້ອງ. ໃນບັນຍາກາດຍາມແລງໆ ພີ່ນ້ອງ. ເຮັດສາລາໂຮງທຳພີ່ນ້ອງ ຢູ່ວັດບ້ານຕາດຂະແດງເດີ ສາຍທາງລິຂິດ. ເຂົ້າວຽກອີກແລ້ວ ເຂົ້າວຽກອີກແລ້ວ ວຽກລວມ ວຽກບ້ານການເມືອງ. ສາລາຫຼັງເກົ່າພີ່ນ້ອງຍັງບໍ່ແລ້ວ ຍັງບໍ່ແລ້ວບໍ່ທົ່ວ. ຕອນນີ້ເຮັດຫຼັງລານເທຄານພີ່ນ້ອງ. ເລີ່ມກະກຽມມື້ແລກພີ່ນ້ອງ ວັນພຸດ. ຂໍຂອບອົກຂອບໃຈເດີ ຂອບໃຈຫຼາຍໆ.